ຄືນພຸ້ນແຫຼະ ແມ່ເຖົ້າກໍໄຫ້ ໄປເຮັດງານຫຍັງແດ່ນະ? ເພິ່ນວ່າໄປລ້າງຖ້ວຍ ເພິ່ນບໍ່ໄດ້ບອກລາວຊັ້ນໃດ ໄປລ້າງຖ້ວຍຫັ້ນ ມາບອກແຕ່ສາວພົນມື້ນັ້ນ ອັນ ເພິ່ນວ່າ ເອົາລູກໃຫ້ເຮົາແດ່ ເພິ່ນວ່າຊີ້ນະ. ເອົາຈັ່ງໃດ ທາງນີ້ກໍກໍ່ເຮືອນ ທາງນີ້ກໍຍັງງົມ ອັນນີ້ກໍຍັງເຈົ້າຂອງເຮືອນເອົາໃຫ້ຢູ່ວ່າ ເອົາບໍ່ໄດ້ວ່າ ຊິໄປເຮັດຫຍັງວ່າ ໄປລ້າງຖ້ວຍ ໄປລ້າງຖ້ວຍດຳມື້ບໍ່ ທາງນີ້ນະຖາມ ບໍ່ ເຮັດເປັນເດືອນ ເອົ້າ ເຮັດເປັນເດືອນຊິປະຈັ່ງໃດວ່າ ເຮັດເປັນເດືອນນະ ມັນຍາກວ່າ ເຈົ້າຊິທ່ຽວໄປທ່ຽວມາຈັ່ງໃດ ນ້ຳມັນລົດອີກ ມັນບໍ່ຄຸ້ມຄ່າ. ເຂົາໃຫ້ເປັນມື້ຊະບໍ່? ໃຫ້ເປັນເດືອນ ເດືອນໜຶ່ງລ້ານຫ້າ. ເອີ ເດືອນໜຶ່ງລ້ານຫ້າ. ລ້ານຫ້າມັນກໍບໍ່ກຸ້ມນະ ສາວນວນເອີຍ. ຖ້າເຮົາທ່ຽວໄປທ່ຽວມາເນາະ. ແມ່ນ ເພິ່ນເອົາໄປນຳມື້ວານນີ້ ມັນໄຫ້ ໄຫ້ແລ້ວບັດນີ້ ເຂົາໂທມາວ່າ ໃຜຊິເອົາລູກນີ້ ວ່າ ໂອ້ຍ ບໍ່ມີໃຜເອົາແລ້ວ ໃຜກໍຄາວ່າ ເຂົາເຈົ້າວ່າ ອັນ ເຮັດກໍເຮັດຢູ່ ຫາກເຮັດເທື່ອລະເຄິ່ງມື້ ເຂົາເວົ້າ ບໍ່ໄດ້ເອົາລູກໄປຢູ່ ຫາກເຮັດເທື່ອລະເຄິ່ງມື້ ໄປເຮັດເພື່ອຫຍັງ ກໍເລີຍວ່າ ໂອ້ຍ ບໍ່ເອົາດອກ ເຂົາກໍບໍ່ເອົາວ່າ ເອີ ໄປຖາມອັນແມ່ລາວດູວ່າ ໂອ້ຍ ແມ່ລາວແຮງແລ້ວ ລາວບໍ່ເອົາໃຜ. ຂ້ອຍກໍວ່າຊິມາເຕືອນມາແຈ້ງລາວຫັ້ນແຫຼະ ມີທາງວ່າຢາກໃຫ້ເຕືອນ ເຕືອນກໍຄືແບບວ່າ ສະບາຍດີພໍ່ແມ່ພີ່ນ້ອງ FC ເດີເນາະ ພົບພໍ້ກັນມື້ນີ້ພໍ່ແມ່ພີ່ນ້ອງເອີຍ ກະຊິເຂົ້າໄປຫາທາງສາວໂມເນາະ ແລກໆ ພໍ່ແມ່ພີ່ນ້ອງເອີຍ ກະໄດ້ເຫັນທາງສາວຝົນເພິ່ນວ່າສາວໂມນີ້ບໍ່ຢູ່ເນາະ ພໍ່ແມ່ພີ່ນ້ອງເນາະ ທາງເຮົາກະບໍ່ໄດ້ພົບລາວແລ້ວ ກະຊິເຂົ້າໄປຫາທາງເອື້ອຍລາວເນາະ ເພື່ອວ່າເຮົາແນະນຳກະທາງສາວຝົນເພິ່ນກະຊິໄດ້ແນະນຳທາງສາວໂມຕໍ່ເນາະ ພໍ່ແມ່ພີ່ນ້ອງເນາະ. ກະເປັນທາງແມ່ເນາະ ເພິ່ນກະເປັນຫ່ວງເປັນໃຍທາງສາວໂມ ພໍ່ແມ່ພີ່ນ້ອງເອີຍ ເພິ່ນກະຕິດຕໍ່ມາທາງສາວນວນເນາະ ເພາະວ່າເພິ່ນເຫັນຄລິບນຳທາງບ່າວເທ່ເນາະ ເພິ່ນກະວ່າ ໂອ້ຍ ວ່າຊັ້ນ ສາວໂມນີ້ກິນໄປຊຸມສີ່ຊຸມຫ້າເນາະ ສິບຊິເປັນນີ້ເປັນຫັ້ນ ກະຂໍໃຫ້ລູກລາວໃຫຍ່ ວ່າຊັ້ນເນາະ ເພິ່ນກະເວົ້າຕົງໆຫັ້ນລະ ພໍ່ແມ່ພີ່ນ້ອງເອີຍ. ກະຄືແບບລາວເກັບກິນຂອງເກົ່າ ແລະ ທາງແມ່ເພິ່ນກະເປັນຫ່ວງເນາະ ຢ້ານທາງສາວໂມນີ້ຕິດເຊື້ອໂລກ ເປັນມະເລາະມະເຮັງ ຫຼືວ່າເປັນໃນທາງທີ່ມັນບໍ່ດີຫັ້ນລະ ພໍ່ແມ່ພີ່ນ້ອງເອີຍເນາະ. ກະເລີຍຝາກທາງສາວນວນນີ້ແບະເຂົ້າມາຫາທາງສາວໂມແດ່ ແລ້ວກະບອກໃຫ້ແມ່ແດ່ວ່າຊັ້ນເນາະ. ຈັ່ງໃດມື້ນີ້ກະຖືວ່າບໍ່ໄດ້ພົບໄດ້ພໍ້ລາວລະ ກະຈັ່ງໃດກະພຸ້ນລະເນາະ ໄປຖາມທາງເອື້ອຍລາວ ພໍ່ແມ່ພີ່ນ້ອງເອີຍ ວ່າເປັນຈັ່ງໃດເນາະ. ລາວຊິຮູ້ບໍ່ ທາງສາວຝົນກະຄືເວົ້າຫັ້ນແຫຼະ ລາວກະຢູ່ບ້ານ ສ່ວນສາວໂມເອງນີ້ກະອອກຂ້າງນອກເນາະ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະພຸ້ນລະ ເຂົ້າໄປໂອ້ໄປລົມນຳທາງສາວຝົນເພິ່ນ ພີ່ນ້ອງເອີຍ ໂດຍ. ເນາະ ພໍ່ແມ່ພີ່ນ້ອງເນາະ ພຸ້ນລະ ກະຊິເຂົ້າໄປຫາທາງສາວຝົນ. ໂອ້ຍເນາະ ເພິ່ນມາເຮັດເຮືອນທາງນ້ອງມີເນາະ ພີ່ນ້ອງເນາະ. ຄືມື້ນັ້ນກະທາງສາວນວນກະມາຣີວິວເນາະ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍ. ກະຄືທາງສາວຝົນເພິ່ນກະຮັບວຽກຮັບງານເນາະ. ດຽວເຂົ້າໄປຫາເພິ່ນກ່ອນ. ເຮັດຫຍັງເດ້ ຊົມໃຫ້ລູກມາແອບຢູ່ພີ້ບໍ່? ມັນເຢັນເນາະ ມັນກວ້າງເນາະ. ແມ່ນ ແຕ່ລາວນະມັນກວ້າງເດ້ນີ້. ເອີຍ ສະບາຍດີທາງສາວຝົນເນາະ. ສະບາຍດີ. ເອົາບັກລະ ນົມນີ້ ກິນຢູ່ບໍ່ນົມນີ້? ຫຶ? ຈ້າ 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 ຈ້າແມ່. ໂອ້ຍ ສົງໄສບໍ່ຢາກເດ້ນີ້ເນາະ. ສະບາຍດີກ່ອນ ສະບາຍດີແດ່ ບາງຄົນຕິ ສະບາຍດີ. ອີຫຍັງຫັ້ນນະ? ດິນປັ້ນ. ໂອ້ ຄືຫີນອັນໝາກຂະດັງເນາະ. ບັກຫຼ້າ ອັນນີ້ ນີ້ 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 ເອີຍ ອຸ້ມເອົາ ເອີຍ ເນາະ ຂອບໃຈເດີ. ເຈົ້າ ຮອດໃສແລ້ວນີ້ ເທຄານ ເທຄານ. ເພິ່ນມາແຕ່ບ້ານແລ້ວກະລົງມືກໍ່. ບັດນີ້ຖ້າລາວມາພຸ້ນແຫຼະ ບັດນີ້ແມ່ນບໍ່? ແມ່ນ. ຖ້າຜົວຈະມາຈັ່ງເລີ່ມເຮັດອີກ. ແມ່ນ ຄັນວ່າຊິເຮັດກ່ອນເພິ່ນ ມັນສູງ ບໍ່ກ້າຂຶ້ນ. ຄັນກໍ່ຕ່ຳໆນະກໍ່ໄດ້ຢູ່. ເຈົ້າບໍ່ເຮັດຫາ? ເຮັດຢູ່ ມັນຫາກອັນນັ້ນ ມັນສູງເດ້. ໂດຍ ສະບາຍດີ. ແກະບໍ່? ແກະ ແກະຢາກເດ້. ມານັ່ງຢູ່ນີ້ເນາະ ຄືວ່າໃຄແດ່ ຄືຕຶ້ງເນາະມື້ນີ້ເນາະ. ອໍ ບໍ່ໄດ້ມີລົມມີຫຍັງເລີຍເດ້. ບໍ່ໄດ້ໄປຫາເຫັດປວກບໍ່? ບໍ່ອອກ. ປົກກະຕິໄດ້ກິນຢູ່ແຖວໃດ ເຈົ້າໄປຫາ? ເລີຍແຖວກົກກະທັນຫັ້ນແຫຼະ. ໂອ້ ແຖວນັ້ນ. ແມ່ນ ເພາະວ່າເຮົາເຄີຍຫາແຖວນັ້ນ. ຫາກຄືວ່າແຫຼະ ເຂົາເຈົ້າກໍດຸດຖິ້ມຫຼາຍເລີຍ ເຂົາດຸດປ່າ. ຫຍັງນະ ຄືຍຸຄືຍະແຫຼະ. ມັນເຄີຍກິນນົມສົ້ມ. ໂອ້ຍ ອັນນີ້ເປັນນົມຫວານໆ ວ່າອີກລະ ບັກລະ. ເອົ້າ ກິນເບິ່ງດູ. ເອີ ກິນນົມປ່ຽວ. ແມ່ນ ນົມປ່ຽວໝາກໄມ້ຫັ້ນບໍ່? ແມ່ນ ໝາກໄມ້. ເອີ ກິນນົມມັນຈືດບານ ບັດອັນນັ້ນເນາະລະ ເຍອະໄດ້ວະ. ຕອນເອົາເພິ່ນອອກນົມແມ່ທຳອິດກະເອົາເລັກຕາຊອຍເພິ່ນກິນ. ເອົານົມຈືດໃຫ້ກິນກ່ອນ ນົມງົວແດງນີ້. ບໍ່ກິນ ຂະຫຍຸຮ້າງ ບໍ່ກິນ ເຈາະມາແລ້ວກະໄດ້ຖິ້ມລະລະ. ແລ້ວກໍມາປ່ຽນເລັກຕາຊອຍ ຢ້ານວ່າມັນແບບວ່າມັນຫວານມັນມັນແລ້ວຊິກິນນະ. ກໍບໍ່ກິນ ມາກິນນົມຈືດໄດ້ບາດນີ້. ກິນນົມອັນນັ້ນ ນົມໝາກໄມ້ລວມໃຫ້ກິນ. ເອົ້າ ກິນນີ້ນີ້ ແຊບບໍ່? ອະລ່ອຍໂພດເດ້. ແຊບບໍ່? ຍິ້ມເປີຍເນາະ. ແມ່ກໍ ທຳມະດາເດ້ ເພິ່ນກໍໄດ້ ມີແຕ່ຍິ້ມ ມັນມີແຕ່ຍິ້ມກັບເຂີນນີ້ບໍ່? ໂອ້ຍເນາະ ກັບສາຍຫຼານ ວ່າສັງກະສີຄືດັງມານີ້ເນາະ. ແມ່ນ ຄືຝົນຕົກນີ້ແຫຼະ. ເອີ ແບບ ຄືວ່າ ມັນລ້າວບໍ່? ເຂົາຈັບນັອດຍັງບໍ່ຄົບ. ອີກຢ່າງກໍເຫຼັກ ອັນນີ້ຍັງບໍ່ໄດ້ໃສ່ເດ້ ຕ້ອງມີເຫຼັກຕັ້ງ. ມັນດີດມັນຫຍັງເນາະ. ແມ່ນ ມັນຄືກະດີດເດ້. ຄືຝົນຕົກແຫຼະເນາະ. ຂອງລາວກໍຍັງຫຼາຍຢູ່ເດ້ ຍັງບໍ່ແລ້ວ. ຄືວ່າຊິມາສານຕໍ່ກໍປ້າໜັກພໍສົມຄວນນະ. ແມ່ນ ມັນຫຼັງໃຫຍ່ໂພດ. ແມ່ນ ສ່ຳເຮືອນເຮົາຕັ້ງສອງຫຼັງ. ກາຍວ່າສອງຫຼັງແຫຼະ ສາມພຸ້ນເດ້ຂ້ອຍວ່າ ທາງໜ້າພີ້ເດ້. ເອີ ຄັນສາມຫຼັງເລີຍຂ້ອຍວ່າ. ຈັກແມັດເນາະ? ອັນເຮືອນເຮົາມີ 6 ແມັດໄດ້ ທາງກວ້າງນະ 6 ແມັດ. ແມ່ນ. ອັນນີ້ກວ້າງໄດ້ນີ້ 6 ແມັດ. ຈະບໍ່ໄດ້ແທກອອກບໍ່? ກໍໄດ້ແທກ ແທກແຕ່ຕົວນັ້ນ ຕົວນັ້ນນະຄືວ່າ 4 ແມັດ. ແຕ່ວ່າຕົວນີ້ມັນຂັ້ນຕາຍເນາະ. ຫ້ອງໜຶ່ງກໍບັກໃຫຍ່ພຸ້ນ. ແມ່ນ ຍັງຊິໄດ້ຂັ້ນກາງອີກ ແຕ່ເພິ່ນກໍເທພື້ນກ່ອນ ກໍເລີຍວ່າ ເອົາ ເປັນຫຍັງຄືຊິເທໄວ້ແທ້? ແຕ່ວ່າຫ້ອງມັນນີ້ບໍ່ສະເໝີກັນເນາະ. ເພິ່ນຊິຂຶ້ນຢູ່ເລີຍ ເພິ່ນຊິຂຶ້ນເລີຍເດ້. ເອີ ເພາະວ່າເພິ່ນຊິກໍ່ເອົາແຕ່ສາມຫ້ອງນີ້ແຫຼະ. ນີ້ກໍບໍ່ມີງົບ ອັນນີ້ກໍ ເພິ່ນກໍໄປກູ້ໄປຢືມ ເອົາ ເຮັດແນວໃດເນາະ. ຈຳເປັນເນາະ. ຝົນຕົກກໍປຽກເບິດ ກໍເປັນຕາອີ່ຕົນລາວຢູ່. ເອີ ບັດນີ້ລາວຊິກໍ່ແລ້ວ ລາວຊິຂຶ້ນມາຢູ່ພີ້ບັດນີ້. ແມ່ນ ມັນກໍປຽກເບິດ. ໂອ້ 2 ປີແລ້ວເນາະ ຕູບອັນນີ້ກະ. ລາວມາຢູ່ກ່ອນໝູ່ໄດ໋ ມາກໍເຫັນລາວໂລດ. ເຮືອນຊຸມເຈົ້າກໍແລ້ວ ເຮືອນນຳມານີ້ ນ້ອງໂມມີນີ້ກໍແລ້ວເບິດແລ້ວເນາະ. ເຕ້ຍຕານີ້ ແລ້ວເພິ່ນວ່າ ຄັນຊິໄປຫາຊ່າງຜູ້ອື່ນກໍ ເຂົາຊິເອົາແພງ. ທີ່ລາວແດ່ເນາະ. ແມ່ນ ເພິ່ນເຮັດ ພໍອາດີເພິ່ນກໍ່ເພິ່ນຄົວຫັ້ນເດ້. ເພິ່ນກໍເລີຍວ່າ ໂອ້ ໄປ ຢາກໄປຫາຜົວເຈົ້າຫັ້ນແຫຼະ ວ່າຈັກລາວຊິເອົານຳເທົ່າໃດ. ເອົາແລ້ວ ເພິ່ນເຫັນສີມືນະເນາະ. ວ່າຈັກຊິເອົານຳເທົ່າໃດ. ເອີ ດຽວໄປເບິ່ງກ່ອນວ່າ. ເອີ ພໍກັບ ພໍມາເບິ່ງ ພ້າໃຫຍ່ໄດ໋ ເຮືອນລາວນະ ຫ້ອງນະໃຫຍ່ໄດ໋ວ່າ. ເອີ ເຈົ້າຊິວ່າເທົ່າໃດ ເພິ່ນວ່າ ໂອ້ຍ ຄັນວ່າເອົາອີ່ຫຼີກໍລະດັບສາມພຸ້ນແຫຼະວ່າ. ແລ້ວເພິ່ນມາພີ້ ເພິ່ນກໍເລີຍມາລົມກັນ ໂອ້ຍ ຄັນຈ້າງແພງກໍບໍ່ມີແຫຼະ ຕ່າງຫາວ່າຈັ່ງຊີ້ນະ. ຕ່າງຫາຕ່າງຊ່ອຍ. ແລ້ວບັດນີ້ກໍ່ໃຫ້ລາວຊື່ໆບໍ່ ຫຼືວ່າ ອັນ ເອົານຳເພິ່ນລ້ານຫ້າ. ເຄິ່ງໜຶ່ງນະ. ມີແຕ່ເອົາເຄິ່ງໜຶ່ງ ຈາກ 3 ລ້ານໄດ້ຢູ່ເຄິ່ງໜຶ່ງ. ແມ່ນ ກໍຕັ້ງວົງກົບ. ຕ່າງຄົນກໍຕ່າງ ອຸ້ຍ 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 ຕ່າງຄົນໃກ້ຄົນຄຽງ ຂັ້ນອີກ ອຸ້ຍ ທາງກາງ ອຸ້ຍ ຂັ້ນເຮັດເປັນສອງ ຕົກເດີບັກລະ. ເປັນສອງຫ້ອງ ນີ້ກໍເລີຍວ່າ ເອີ ວ່າຕ່າງຊ່ອຍລາວ ລາວກໍບໍ່ມີບ່ອນຢູ່ວ່າ. ຝົນຕົກມາກໍປຽກ ຍາມໃດກໍເຫັນຕາກເຕັມ ຄັນຍາມຝົນກໍ ກໍບໍ່ວ່າໃຜເນາະ ເຮົາກໍເຄີຍຢູ່ມາເນາະ. ແມ່ນ. ອັນນີ້ລາວພັດຫົກຄົນພຸ້ນໃດ໋ ແບບບໍ່ໄດ້ນ້ອຍສ່ຳເຮົາໃດ໋ ຫົກຄົນພຸ້ນ. ພັດນອນທາງນອກນຳເດ້ ນອນທາງນອກ ວ່າຝົນຕົກມັນກໍປຽກເບິດເລີຍ. ຖ້າເວົ້າງ່າຍແບບວ່າລາວເທພື້ນນີ້ເນາະ ຕາກເສື້ອຕາກແພຢູ່ໃນນີ້ກໍສະບາຍແດ່ໜ້ອຍໜຶ່ງເນາະ. ລາວວ່າລາວຊິເທເອົາສອງຫ້ອງນີ້ກັບເທນີ້ ພໍໄດ້ນັ່ງຫຼິ້ນແຖວນີ້ກໍຄືຊິບໍ່ພໍດອກ ລາວວ່າຈັ່ງຊີ້ນະ. ແຖວນີ້ ມັນກໍຂີ້ຝຸ່ນໜ້ອຍເດ້ ຖ້າວ່າເຮົາບໍ່ເທເບິດເນາະ. ໝູໝາກາໄກ່ຫັ້ນແຫຼະ. ລາວກໍວ່າອັນນີ້ກໍຈັກຊິພໍບໍ່ພໍ ພໍສ່ຳໃດກໍເທສ່ຳນັ້ນແຫຼະ ລາວວ່າເຮັດແນວໃດຢາກຂຶ້ນຢູ່ແລ້ວ ລາວວ່າ. ກໍບໍ່ຕິລາວເນາະ. ແມ່ນ ບໍ່ຕິລາວ ເຮົາກໍ ຊອກມາຫາບໍ່ໄດ້ ເຮັດແນວໃດຊະ? ເຮົາກໍຫາບໍ່ໄດ້ ເຮັດແນວໃດ? ແຕ່ວ່ານ້ອງມີນີ້ຄືຊິໄປຢູ່ນຳຜົວພຸ້ນແຫຼະເນາະ. ແມ່ນ. ຄືຝົນຕົກເນາະ ລັງສີນີ້ແປກເລີຍ. ມື້ນີ້ກໍເລີຍ ໂອ້ຍ ຝົນຕົກແລ້ວ ໄປກູ້ຄືນ. ຄືຊິຊິນແລ້ວບັດນີ້ເນາະ. ຄືຊິຊິນແລ້ວ ຊິນແລ້ວບັດນີ້ ນັ່ງຢູ່ນີ້. ຕະກີ້ຄັນຢູ່ເຮືອນເຮົານີ້ ຄັນຍິບໆແບບນີ້ ແລ່ນກູ້ເຄື່ອງໂລດໄດ໋ນີ້. ແມ່ນຫັ້ນແຫຼະ. ມັນຍັງບໍ່ແໜ້ນບໍ່ໜາປານໃດ ແລ້ວລົບອັນນີ້ ເຢາະກ້ອງຈະໄດ້ນະ. ດັງຍວດໆຢູ່ເນາະ. ຍັງຊິໄດ້ໃສ່ອັນນີ້ເດ້ ທາງນີ້ກໍຍັງບໍ່ໄດ້ໃສ່. ອັນນີ້ກໍຍັງບໍ່ໄດ້ໃສ່. ຝົນຟ້າເຂົ້າເດ້ເນາະ. ແມ່ນ. ໄມ້ໂຊລາ ອັນນີ້ແລ້ວ ເພິ່ນກໍຍັງວ່າ ເຮັດແນວໃດເດ້ວ່າ ເຮັດແນວໃດຊິເອົາອັນນັ້ນອັດໄດ້. ທາງນີ້ກໍ ໂອ້ຍ ບໍ່ໄດ້ມີເຄື່ອງມື ເຄື່ອງມືບໍ່ມີ. ອັດທວນມັນນະບໍ? ກ່ອນ. ແມ່ນ ອັດຂ້າງ ແລ້ວກໍອັດເທິງໆນີ້ເດ້ນີ້ ຝົນຟ້າເຂົ້າເບິດເລີຍ. ຫຍັງກໍບໍ່ມີຊ່າງ. ຈັກປີກໍບັກຫຳນີ້? ປີ 6 ເດືອນ. ປີ 6 ເດືອນ. ມົນເດ້ຊະ? ມົນລື່ນກັນປະມານ 4-5 ເດືອນແຫຼະ ມົນ. 2 ປີໄດ້ບໍ່? ແມ່ນ 2 ປີໄດ້ເດ້ 2 ປີປາຍໄດ້ເດ້. ມື້ນີ້ບໍ່ຢູ່ມື້ນີ້. ແມ່ນ ບໍ່ຢູ່. ເຈີເຈີເຈີ ເຕີບໄດ້ເນາະ ເບິ່ງ. ແມ່ນ. ກໍເບັງຢູ່ໄດ໋. ກໍໄລ່ເລ່ຍກັນໜ້ອຍດຽວນີ້ໄດ໋ ຍ່າງຮຽງກັນກໍລື່ນກັນໜ້ອຍດຽວນະ. ຖືວ່າໄປກັບແມ່ແລ້ວອັນນີ້. ແມ່ນ ເພິ່ນໄປເຮັດ 4-5 ມື້ເນາະ ເພິ່ນປະນຳແມ່ເຖົ້າ. ແມ່ເຖົ້າລາວກໍຍາກ ເພິ່ນລາວກໍເລີຍເອົາມາປະນຳສະຝົນ ຍາກ ພໍດີຕື່ນມາ ເພິ່ນກໍມາເອົາ. ປະສົບເພິ່ນມາ ມາແລ້ວກໍ ໄປຈັກມື້ລະໄປນະ ສາວໂມນະ? 4 ມື້ 4 ຄືນ. 4 ຄືນ 5 ຄືນພຸ້ນແຫຼະ ແມ່ເຖົ້າກໍໄຫ້. ໄປເຮັດງານຫຍັງແດ່ນະ? ເພິ່ນວ່າໄປລ້າງຖ້ວຍ ເພິ່ນບໍ່ໄດ້ບອກລາວຊັ້ນໃດ ໄປລ້າງຖ້ວຍຫັ້ນ. ມາບອກແຕ່ສາວຝົນມື້ນະ ເພິ່ນວ່າ ເອົາລູກໃຫ້ເຮົາແດ່ ເພິ່ນວ່າຈັ່ງຊີ້ນະ. ເອົາຈັ່ງໃດ ທາງນີ້ກໍກໍ່ເຮືອນ ທາງນີ້ກໍຍັງງົມ ອັນນີ້ກໍຍັງເຈົ້າຂອງເຮືອນເອົາໃຫ້ຢູ່ວ່າ. ເອົາບໍ່ໄດ້ວ່າ ຊິໄປເຮັດຫຍັງວ່າ ໄປລ້າງຖ້ວຍ ໄປລ້າງຖ້ວຍດຳມື້ບໍ່ ທາງນີ້ນະຖາມ. ບໍ່ ເຮັດເປັນເດືອນ. ເອົ້າ ເຮັດເປັນເດືອນຊິປະຈັ່ງໃດວ່າ ເຮັດເປັນເດືອນນະ ມັນຍາກວ່າ ເຈົ້າຊິທ່ຽວໄປທ່ຽວມາຈັ່ງໃດ ນ້ຳມັນລົດອີກ. ມັນບໍ່ຄຸ້ມຄ່າ. ເຂົາໃຫ້ເປັນມື້ຊະບໍ່? ໃຫ້ເປັນເດືອນ ເດືອນໜຶ່ງລ້ານຫ້າ. ເອີ ເດືອນໜຶ່ງລ້ານຫ້າ. ລ້ານຫ້າມັນກໍບໍ່ກຸ້ມນະ ສາວນວນເອີຍ. ຖ້າເຮົາທ່ຽວໄປທ່ຽວມາເນາະ. ແມ່ນ. ນ້ຳມັນລົດ ນ້ຳມັນລາງເນາະ. ແມ່ນ ຄັນຕັ້ງໃຈເຮັດກໍໃຫ້ ບັດມື້ວານນີ້ເຫັນເຂົາເຈົ້າໂທມາວ່າ ບໍ່ມີໃຜເອົາລູກເພິ່ນເດ້ ເພິ່ນເອົາໄປນຳມື້ວານນີ້ ມັນໄຫ້. ໄຫ້ແລ້ວບັດນີ້ ເຂົາໂທມາວ່າ ໃຜຊິເອົາລູກນີ້ ວ່າ ໂອ້ຍ ບໍ່ມີໃຜເອົາແລ້ວ ໃຜກໍຄາວ່າ. ເຂົາເຈົ້າວ່າ ເຮັດກໍເຮັດຢູ່ ຫາກເຮັດເທື່ອລະເຄິ່ງມື້ ເຂົາເວົ້າຫັ້ນ ບໍ່ໄດ້ເອົາລູກໄປຢູ່ ຫາກເຮັດເທື່ອລະເຄິ່ງມື້ ໄປເຮັດເພື່ອຫຍັງ. ກໍເລີຍວ່າ ໂອ້ຍ ບໍ່ເອົາດອກ ເຂົາກໍບໍ່ເອົາວ່າ. ໄປຖາມແມ່ລາວດູວ່າ ໂອ້ຍ ແມ່ລາວແຮງແລ້ວວ່າ ລາວບໍ່ເອົາດອກວ່າ ລາວກໍຍາກວ່າ. ຄັນຕັ້ງໃຈເຮັດວຽກກໍໄຄ. ຂ້ອຍກໍວ່າຊິມາເຕືອນມາແຈ້ງລາວຫັ້ນແຫຼະ ມີທາງແມ່ລາວຢູ່ປະເທດນອກເນາະ ລາວເຫັນໃນຄລິບທາງບ່າວເທ່ ມື້ນັ້ນຫະ ລາວກໍໂທມາລາວວ່າ ມັນແນວໃດລະ ມັນຄືອຶ້ງຄືມຶນແທ້. ຂ້ອຍລະວ່າບໍ່ຮູ້ແຫຼະ ຂ້ອຍລະວ່າ ລາວກໍເວົ້າຫຼາຍແລ້ວ ລາວກໍວ່າ ເອົາສຽງແມ່ນີ້ໄປໃຫ້ສາວໂມຟັງໂລດ ລາວວ່າ ມັນຊິທຳຕາມຢູ່ບໍ່ ລາວວ່າ. ກໍຄືວ່າແຫຼະ ລາວວ່າ ບັ້ນສຸດທ້າຍ ຄືວ່າແຫຼະ ມັນອຶ້ງມັນມຶນ ລາວວ່າ. ບອກແນວໃດກໍຄືເກົ່າ ລາວວ່າ. ແມ່ນ. ລາວເຫັນຄລິບບ່າວເທ່ຫັ້ນແຫຼະ ລາວວ່າພໍ້ລະຫວ່າງທາງຫັ້ນແຫຼະ ສົງໄສຊິໄປລ້າງຖ້ວຍ ຄືຈະວ່າມາຈັກ. ບັດນີ້ລາວວ່າຢາກໃຫ້ເຕືອນ ເຕືອນກໍຄືແບບວ່າ ຂອງກິນຂອງຢູ່. ແມ່ນ. ລາວນະໄປເກັບຂອງເກົ່າເຂົາມາກິນແມ່ນບໍ່? ແມ່ນ. ກໍເພິ່ນເວົ້າວ່າໄປເກັບ ຈັກວ່າເຂົາເອົາໃຫ້ ແຕ່ເພິ່ນກໍເວົ້າໄປເກັບ ຄັນວ່າໄປເກັບ ໃຜຊິໄປຖິ້ມຊີ້ນໝູ ຄັນວ່າຈັ່ງຊີ້ນະ. ເຂົາເອົາໃຫ້ບໍ່? ຄັນວ່າເອົາໃຫ້ກໍຄືເອົາໃຫ້ບໍ່? ຄືເວົ້າວ່າໄປເກັບຫັ້ນນະ ໄປເກັບແລ້ວກໍບໍ່ຢາກໃຫ້ກິນເດ້. ເອົ້າ ມື້ນັ້ນໄປຝາກຕູ້ເຢັນ ເອົ້າ ຊີ້ນໝູເອົາມາແຕ່ໃສ? ເຮົາເກັບເອົາ ວ່າ ໂອ້ຍ ບໍ່ເອົາ ບໍ່ເອົາ ແບບນີ້ກໍ ລາວຢ້ານຊັ້ນແລ້ວ ລາວເປັນຫ່ວງ ລາວວ່າ ແມ່ມັນຊິເປັນຄົນປ້ຳໆເປີໆ ກໍສົງສານມັນ ລາວວ່າ. ລູກມັນກໍຍັງນ້ອຍ ລາວວ່າ ໄປບອກໃຫ້ແດ່ ລາວວ່າ. ກໍເຫິງແລ້ວ ສອງສາມມື້ແລ້ວບໍ່ ລາວບອກ ກໍວ່າ ຖ້າມາແຖວນີ້ລະຊິໄປບອກລາວວ່າ ແຕ່ກໍມາກໍບໍ່ພໍ້ ກໍເທື່ອເຈົ້າເຫັນກໍບອກລາວ. ລາວຢ້ານເປັນເຊື້ອໂລກ ລາວວ່າ ຕິດອັນເປັນມະເຮັງ ລາວວ່າ ຂອງເຂົາຖິ້ມຄືວ່າເບິດຄຸນແລ້ວລະ ລາວວ່າ. ແມ່ນ. ເຂົາຈຶ່ງຖິ້ມ ລາວວ່າ ມັນມີເຊື້ອໂລກແລ້ວ ລາວວ່າ. ສາວໂມແຫຼະບໍ່ຮູ້ຫຍັງ. ລູກເພິ່ນກໍຄິດຮອດແມ່ຫັ້ນແຫຼະ ຄົນເຄີຍຢູ່ນຳແມ່ເນາະ ເຄີຍຕິດກົດອົດຕົນ. ບາງທີກໍນັ່ງຢູ່ຊື່ກໍໄຫ້ ສາວນວນ. ເອົ້າ. ນັ່ງຢູ່ຊື່ນີ້ນະ ນັ່ງຢູ່ພຸ້ນ ບາງທີກໍເຮົາເຮັດຫັ້ນເຮັດນີ້ ນັ່ງຢູ່ຊື່ກໍຮ້ອງໄຫ້ຂຶ້ນແບບນີ້ນະ ແບບຄ້າຍໆຄືຄິດຮອດແມ່ແບບນີ້ແຫຼະ. ເອົ້າ ມື້ນັ້ນສາວຝົນມາກໍບໍ່ໄດ້ບອກເອື້ອຍເດ້ວ່າມາເອົາລູກ ທາງນີ້ລະຫາ ອັນຕື່ນເຊົ້າຕັ້ງແຕ່ 6 ໂມງເນາະ ສາວຝົນລ້າງຖ້ວຍຢູ່ເນາະ. ນາງມົນນະຕື່ນແລ້ວ ຕື່ນມານັ່ງເຝົ້າປ້າລ້າງຖ້ວຍ ມື້ໜຶ່ງເຫັນຍ່າງເຂົ້າໄປໃນລະໄຫ້ ຄິດວ່າເພິ່ນເຫັນນ້າບ່າວເພິ່ນ ເພາະວ່າເພິ່ນຢ້ານຫັ້ນເດ້. ແທ້ໆນ້າບ່າວເພິ່ນນອນຢູ່ໃນ ໄຫ້ ຜູ້ໜຶ່ງມິດ ມິດລະເອີ້ນ ແອດດີ້ ວ່າໄປເບິ່ງນ້ອງດູ ນ້ອງຍ່າງໄປໃສວະ. ຫາບໍ່ເຫັນ ແທ້ໆແມ່ເພິ່ນອຸບມາເຮືອນເລີຍ. ນິໄສລາວຄືເກົ່າເນາະ. ໜ້າທີ່ຊິເອີ້ນບອກກໍບໍ່ຫັ້ນນະ ແບບວ່າເຮົາກໍຢ້ານເນາະ ຢ້ານຍ່າງໄປຫັ້ນໄປນີ້ ເດັກນ້ອຍເວົ້າບໍ່ເປັນນັ້ນເດ້. ຫາຕາຍວ່າ ພໍດີອັນພໍ່ແອດດີ້ວ່າ ແມ່ນມາເອົາແລ້ວວ່າ. ແບບເພິ່ນເຫັນ ແຕ່ວ່າກັບນາງໂມນີ້ຈັກເຫັນອັນພີ່ອ້າຍຫຼືບໍ່ແຫຼະ ໜ້າທີ່ກໍເອີ້ນບອກກໍໄດ້ຫັ້ນນະ. ເພິ່ນວ່າ ອັນແມ່ນມາເອົາແລ້ວ ທາງນີ້ກໍບໍ່ເຊື່ອແລ້ວ ສຽງລົດກໍບໍ່ມີ ໜ້າທີ່ກໍເອີ້ນບອກເຮົາ ຫຼືວ່າເວົ້າອີ່ຫຍັງໃຫ້ເຮົາໄດ້ຍິນກໍໃຄ ໄປງຽບ. ແລ້ວພໍດີອັນວ່າ ໂອ້ຍວ່າ ແມ່ເພິ່ນມາເອົາແລ້ວວ່າ. ໂອ້ຍ ຄັນມາເອົາກໍເຫັນແລ້ວວ່າ. ທາງນີ້ກໍບໍ່ໄດ້ເຊື່ອ ຍ່າງເລາະຫາມາຖາມທາງນີ້ວ່າ ເປັນຈັ່ງໃດວ່າເອື້ອຍເຮົາມາບໍ່ວ່າ. ເອີ ມາແລ້ວວ່າ. ໂອ້ຍ ເຮົາລະຫາຍມົນຢູ່ວ່າ. ມາເອົາກໍບໍ່ບອກ ເຂົາກໍວ່າຈັ່ງຊີ້ນະ. ຢ້ານເດ້ວ່າເນາະ ຢ່າໄປນີ້ໄປຫັ້ນ ໃຄຢູ່ດອກ ບໍ່ມີນ້ຳມີໃນແຖວນີ້. ເອີ ບໍ່ມີ. ຄັນແມ່ມາເອົາແລ້ວກໍຢ່າແລ້ວວ່າ. ອັນນີ້ໜ້າທີ່ກໍ ເອີ ມົນໄປເມືອ ເມືອຈັ່ງຊີ້ ກໍເຮົາກໍຍັງໄດ້ຍິນຫັ້ນນະ. ອັນນີ້ອຸ້ມແລ້ວມາໂລດເນາະ ບໍ່ໄດ້ເອີ່ຍບໍ່ໄດ້ກ່າວ ບໍ່ໄດ້ເອີ່ຍບໍ່ຫຍັງ ແລ້ວກໍບໍ່ໄດ້ໄປຫາເຂົາເລີຍເດ້ ຕັ້ງແຕ່ມາແລ້ວກໍເອົາລູກໄປເລີຍ. ບໍ່ເວົ້າບໍ່ກ່າວເລີຍນະ ນິໄສລາວເປັນນະ. ຢ່າເລີຍ. ແຕ່ວ່າໄປລ້າງຖ້ວຍລ້າງບ່ວງຢູ່ຮິມຂອງນີ້ກໍຢ້ານຢູ່ເດ້ ນ້ຳຂອງ. ແມ່ນ ແຕ່ວ່າໄດ້ຍິນເຂົາເຈົ້າວ່າບໍ່ເອົາແລ້ວ ເພາະວ່າມັນຍາກ. ລາວຊິໄປໃສຊະຕອນນີ້? ເກັບກະດາດຄືເກົ່າຫັ້ນແຫຼະປະ. ເອີ ລາວໄປມື້ນີ້ບໍ່? ເຫັນມາຫວ່າງປະມານ 9 ໂມງນີ້ແຫຼະ ສາວນວນ ກໍໄປກໍປະມານ ເຂົ້າມາແປັບດຽວແລ້ວກໍອອກໄປອີກ. ເພິ່ນເບິ່ງແມ່ເພິ່ນ ໂອ້ຍ ໝໍນີ້ຫາເຈາະເບິ່ງແມ່ນີ້. ສະບາຍດີເດີ ສະບາຍດີເດີ ສະບາຍດີ ເປັນໄງ ຂອບໃຈ ຂອບໃຈລະບໍ່? ເອົາ ວ່າຂີ້ດື້ກໍບໍ່ໄດ້ຂີ້ດື້ໄດ໋ ດຸໄປຊິໄດ໋ ແມ່ນຈັບນີ້ບາຍຫັ້ນເນາະ. ພັດທະນາການຂອງເດັກນ້ອຍ ຢາກຮູ້ຢາກເຫັນ. ເປັນຈັ່ງໃດພວກລະ ສ່ອງເບິ່ງໜ້າແມ່ງາມບໍ່? ເອີຍ ໂອ້ຍເນາະ ຊີວິດສາວໂມກໍພໍສ່ຳນັ້ນແຫຼະ ສາວພົນເອີຍ. ກະດູໂຕນຢູ່ດອກເນາະ ດູໂຕນຊາດຄົນຜູ້ນ້ອຍຫັ້ນແຫຼະ. ຄັນເຮົາເວົ້າກໍບໍ່ຟັງເດ້ ຈະເຮັດແນວໃດຊະ? ປ່ອຍໄປຕາມແບບນີ້ແຫຼະ. ຕາມ ຄັນເວົ້າບ້ານເຮົາກໍຕາມເວນຕາມກຳເນາະຫັ້ນແຫຼະ. ຕາມເວນຕາມກຳ. ກໍເຮົາກໍພະຍາຍາມແບບແນະນຳໄປທາງທີ່ດີເດ້ ແຕ່ວ່າເຮົາເລືອກເສັ້ນທາງຕົວເອງກໍສຸດແລ້ວແຕ່ລະ. ບໍ່ໄດ້ເດີ ບໍ່ໄດ້ເດີ ໄດ້ແມ່ ຄັນຕັ້ງໃຈເຮັດວຽກນະ ກໍມີຢູ່ຄົນເອົາໃຫ້ ຄະແນນວ່າໄດ້ເງິນມາແລ້ວໃຫ້ລູກໄດ້ກິນນຳນະ ຄືເຮົາເອົາລູກໄປຝາກນຳແມ່ນຳໃຜກໍຢ່າ ເຮົາຕ້ອງຊື້ຫັ້ນຊື້ນີ້ໃຫ້ລູກໄປກິນນະ ບໍ່ຊື້ໃຫ້ແມ່ຜູ້ລ້ຽງກິນກໍຢ່າ ຄະແນນວ່າໃຫ້ລູກໄດ້ກິນ ເອີ ອັນນີ້ເດີມາຍື່ນລູກຈັ່ງຊັ້ນ. ອັນນີ້ກໍຄືວ່າໄປເບີກເງິນ 250,000 ບໍ ມາມື້ວານນີ້ ເອົ້າ ບ່ອນລ້າງຖ້ວຍ. ໂອ້ ລ້າງຖ້ວຍ. ມາມື້ວານນີ້ພັດບໍ່ມີເງິນໃສ່ນ້ຳມັນລົດ ອ້າວ ມາຂໍຢືມອັນແມ່ນ້ອງໝີນີ້ອີກ. ອ້າວວ່າໄປເຮັດວຽກຈັ່ງໃດວ່າບໍ່ມີເງິນ ລູກກໍຍັງບໍ່ໄດ້ກິນນຳ ກໍວ່າບໍ່ມີເງິນ. ລາວກໍບໍ່ຢືມເນາະ ອັນເອື້ອຍນ້ອງເນາະ ເອົາມາຫາຢືມຄົນເຂດໃກ້ພຸ້ນເນາະ. ເອີ ເອົ້າ ຄັນຊິໄປພຸ້ນກໍຢ້ານເອື້ອຍຮ້າຍ ຢ້ານແມ່ຮ້າຍ. ຄົນເອົາໃຈເອງ. ໄພສານ ເພິ່ນ ລາວມາແລ້ວບໍ? ຄົນເອົາໃຈເອງ. ຫາກຍາມຢາກໄປຫາເຮົາກໍໄປ ຍາມຢາກໄປກໍໄປ ຍາມຢາກມາກໍມາ ແລ້ວແຕ່ອາລົມ ຊິວ່າກັນ ຍາມຢາກໄປຫາເຮົາກໍໄປ. ນ້ອງເຕ້ຍນີ້ບໍ່ໄດ້ມານອນເນາະ ລາວເນາະ. ແມ່ນ ເຂົາໄປຂາຍເຄື່ອງ ລາວກໍມາຈອກ. ຂາຍເຄື່ອງຫຍັງນະ? ລາວຂາຍໝາກໂມໝາກແຕງ. ໂອ້ ເດີລູກເດີ. ລາວມາເລາະຂາຍຢູ່ບໍ່ແຖວນີ້ກະ? ເອີຍ ຮ້ອງເດ້ ເວົ້າຫຍັງນະ? ດີ ຜູ້ທາງນັ້ນເພິ່ນເຮັດຫຍັງເດ້ເນາະ ລົດເຕັມຢູ່. ເຮີ້ຍ ຮ້ອງແຫວ່ງໆແທ້ເນາະ. ເພິ່ນມາຂາຍ ມາຊື້ດິນບໍ່? ໂອ້ ເພິ່ນມາຊື້ດິນແລ້ວເນາະ. ໄປຖ່າຍຄລິບ ເນາະ. ໃຜຊິເປັນຜູ້ໂຊກດີ? ລຸ້ນກັນບໍ່? ດິນເພິ່ນກໍກວ້າງນະ ຫຼືວ່າດິນເຈົ້າດຽວກັນບໍ່ກັບຕົວນີ້ເນາະ? ເຈົ້າດຽວ ໄດ້ເນາະ ຈັກຕອນເນາະ. ບໍ່ຢາກເຮັດຫຍັງເນາະ ຂ້ອຍນະ ຢາກຊິປູກມັນປະໄວ້ ໂດຍສວນພາລາ. ເນາະ ຄັກຢູ່ໃດ໋ ດິນກວ້າງເດ້. ຫຼາຍຄົນເນາະ ຄືຊິຫຼາຍເຈົ້າໄດ້ຊື້ມື້ນີ້. ພີ່ນ້ອງເອີຍເນາະ ເຮັດຈັ່ງໃດເນາະ ມັນກະຄືເວົ້າຫັ້ນແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນກະເບິດງົບແຫຼະ ມັນແບບວ່າມັນກວ້າງເກີນຫັ້ນນະ. ທຸກຄົນກະຕໍ່ເຕີມເອົາເທື່ອລະເລັກລະໜ້ອຍ. ແມ່ນ. ຢູ່ໄດ້ກໍຢູ່ໄປ. ແຕ່ກໍຍັງດີເຮົາໄດ້ຫຼັງຄາແລ້ວເນາະ. ເຮັດເອົາ. ກໍຍັງວ່າ ໂອ້ຍ ເສຍດາຍ ເພິ່ນກໍບໍ່ເຮັດໃຫ້ມັນແລ້ວໃຫ້ລາວແດ່ເນາະ ວ່າຫຼັງຄາກໍດີ. ປິດທວນປິດທຽນກໍຍັງບໍ່ເລີຍ. ຍັງບໍ່ເລີຍໃດ ທວນທຽນກັນນະ ຍັງບໍ່ມີ. ຄັນລາວເຮັດຫຼັງນ້ອຍກໍຄືຊິໄປກວ່ານີ້ເນາະ ແລ້ວກໍແລ້ວຫຍັງ. ເພິ່ນນະວ່າເຮັດໃຫ້ບໍ່? ແມ່ນ. ຜູ້ໃຫຍ່ເຮັດໃຫ້. ກັນນັ້ນແຫຼະ ຈັ່ງວ່າຄັນຄືຜູ້ໃຫຍ່ວາງການນ້ອຍນະ ແບບບໍ່ຕ້ອງເອົາໃຫຍ່ໂຕມະໂຫລາ ຊິໄດ້ເທື່ອແບບເຮົາສານຕໍ່ບໍ່ໄຫວເນາະ ແບບມັນກະລຳບາກຜູ້ຢູ່ນີ້ແຫຼະ. ແບບຄືເຮົາບາງຄົນບໍ່ມີຢູ່ແລ້ວຫັ້ນນະ ແບບວ່າເຮົາຊິມາສານຕໍ່ເນາະ ມັນກະບັກໃຫຍ່ເລີຍ. ກໍຄືວ່າໄດ້ຂັນເອົາຄືລາວເລີຍ. ແມ່ນ. ແບບທາງນີ້ກໍຍັງບໍ່ໄດ້ກໍ່ເດ້ ທາງນີ້ກໍ ຍາກນີ້ເດ້ເນາະ. ລູກເຕົ້າແລ້ວເນາະ. ລູກເຕົ້າໃຫຍ່ພຸ້ນແຫຼະ ຈະໄດ້ມາໄປຫາເງິນຫາຄຳມາສານຕໍ່. ບໍ່ໄດ້ ບໍ່ໄດ້ ບໍ່ໄດ້. ຢອກບໍ່ນະ ເອີຍເນາະ. ຢາກໄດ້ໄມ້ ຢາກໄດ້ໄມ້ ເດັກນ້ອຍມັກເດ້ເນາະ ເຂົາວ່າຂອງດິນເຂົາເລີຍ. ໂອ້ ວານນີ້ລູກຂ້ອຍວີເຂົ້າຜ້າ ເຂົາໄປສາກແວັດໄວ້ ເພາະວ່າໄປຕັ້ງໄວ້ໂຕະອະ. ລູກຂ້ອຍຈັບມາຖອດວີເຂົ້າຜ້າ. ຫົວໃຈຂ້ອຍຈະວາຍ. ສະໝູຢ້ານຕອນແລງໄດ້ມາກະ ມານອນ ບາດນີ້ທ່ຽວໄປທ່ຽວມາບໍ່? ຊິອາຊີບເກົ່າອາຊີບເດີມເພິ່ນແຫຼະບັດນີ້. ຖູໄຖໄປລາວກໍເນາະ ເຮັດແນວໃດ? ຫຳເຈົ້າຄືດື້ແທ້ລູກ. ເບິ່ງ ເບິ່ງ ງາມບໍ່ແມ່ຝົນນະ? ງາມບໍ່? ງາມເນາະ. ເອີຍ ຍິ້ມ ໂອ້ຍ ຍິ້ມ ຍິ້ມ ເພິ່ນມາສ່ອງເບິ່ງໜ້າແມ່ ເພິ່ນກໍຍິ້ມນະ. ໂອ້ຍ ຂີ້ດິນ ຂີ້ດິນ. ແຂວໂຄກອອກຫຼາຍເມັດເລີຍ. ມື້ວານນີ້ເລືອດແຂວເພິ່ນອອກ ເພິ່ນແບບບໍ່ຢູ່ໄດ້ ເພິ່ນແບບເຈັບຫັ້ນເດ້. ຄົບບໍ່? ມີແນວຄົບຖືກ? ບໍ່ ແບບແຂວໂປ່ງຫັ້ນເດ້. ເພິ່ນວ່າເລືອດ. ດູພີ່ນ້ອງເອີຍ ແນມເບິ່ງແມ່ເພິ່ນ ເອົ້າ ງາມບໍ່? ບໍ່ຢ້ານຄົນ ສ່ອງເບິ່ງອັນນີ້ອັນນັ້ນນະ. ເບິ່ງ ເອົາເມືອຢູ່ນຳນ້ອງມັນເບິ່ງ. ເມືອບໍ່? ເມືອຢູ່ບ້ານໂຄກຫາ ເມືອບໍ່? ດື້ເນາະ ບໍ່ຢ້ານຄົນເພິ່ນນີ້. ສະບາຍດີ ທຸຈາ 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 ທຸງາມໆແດ່ ທຸງາມໆແດ່ ເຮັດຈັ່ງໃດ? ທຸງາມໆ ງາມເດ້ ມືຂີ້ຫຼາຍໆນະເນາະ. ຈັ່ງໃດກັບປ້າເດີ ບາດນີ້ບັກຫຼ້າເດີ. ໂດຍ ກັບປ້າກ່ອນບາດນີ້. ເດີນທາງປອດໄພເບິດສູ່ຄົນ. ພີ່ນ້ອງເອີຍ ສະບາຍດີເພິ່ນແດ່ ສະບາຍດີ. ມາຖາມທາງສາວຝົນເພິ່ນເນາະ ເລື່ອງສາວໂມ ພີ່ນ້ອງເອີຍ ກໍມີທາງແມ່ເນາະ ເພິ່ນກໍວ່າ ໂອ້ຍ ວ່າຊັ້ນ ເຂົ້າໄປຫາສາວໂມໃຫ້ແດ່ ວ່າເນາະ. ເພິ່ນກໍຢ້ານແບບວ່າຫາສາວໂມເກັບກິນຊຸມສີ່ຊຸມຫ້າແລ້ວ ພີ່ນ້ອງເອີຍ. ກໍຄືວ່ານະ ເພິ່ນກໍເປັນຫ່ວງເປັນໃຍເນາະ ສົງສານນ້ອງນ້ຳມົນ ຖ້າໃຫ້ກິນໄປໂລໆເດໆ ກໍຢ້ານຕິດເຊື້ອ ຫຼືວ່າເປັນໂລກທີ່ຮ້າຍແຮງ ພີ່ນ້ອງເອີຍ. ທາງແມ່ເພິ່ນເປັນຫ່ວງເລື່ອງນັ້ນແຫຼະເນາະ ເລື່ອງກິນເລື່ອງຢູ່ ສຸຂະພາບຂອງທາງສາວໂມ ພີ່ນ້ອງເອີຍ. ຈັ່ງໃດກໍລູກລາວໃຫຍ່ກໍຍັງໄຄ ເພິ່ນກໍວ່າເນາະ ເພິ່ນກໍເວົ້າໄປເພື່ອອະນາຄົດ ພີ່ນ້ອງເອີຍ. ຈັ່ງໃດຄລິບນີ້ບໍ່ມີຫຍັງຫຼາຍເນາະ ເວົ້າຜິດເວົ້າຖືກເດີ ເວົ້າບໍ່ນອງຫົວບໍ່ມ່ວນ ຜິດພາດປະການໃດ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.